ເປັນຫຍັງເຮົາກໍມີຂາມີແຂນຄືຄົນອື່ນເຂົາ? ເປັນຫຍັງເຮົາຄືບໍ່ມີຄືຄົນອື່ນເຂົາ? ຕ້ອງມີຫຼາຍໆຄົນຕັ້ງຄຳຖາມແບບນີ້ແນ່ນອນ ຕອນທີ່ກຳລັງເມື່ອຍກຳລັງທໍ້ເນາະ ພີ່ນ້ອງເນາະ. ບາງທີໄປເຮັດວຽກເຮັດງານ ເຮັດບໍ່ຖືກບ່ອນ ເຮັດບໍ່ຖືກທີ່ ເຮັດ 10 ປີ 20 ປີ ມັນກໍບໍ່ມີເນາະ. ຫຼາຍໆຄົນກໍໄດ້ຫວນກັບມາບ້ານຕັ້ງຫຼັກໃໝ່ເນາະ. ບາງທີຄົນທີ່ເຂົາມີຫົວຄິດປັນຍາເນາະ ເຂົາກໍມາຮັ່ງມາມີຢູ່ບ້ານກໍມີເນາະ. ແຕ່ຄົນທີ່ ແລ້ວກໍເມື່ອຍ ແລ້ວກໍທໍ້ ແລ້ວກໍຕັ້ງຄຳຖາມກັບຕົວເອງ ໂອ້ ເຮົາກໍເຮັດສູ່ຢ່າງສູ່ແນວ ມີແຂນມີຂາເບິດສູ່ຢ່າງສູ່ແນວຄືຄົນອື່ນ ແຕ່ວ່າເຮົາຄືບໍ່ມີຄືຄົນອື່ນແດ່ ແບບວ່າເນາະ. ເຮົາກໍກັບໄປເບິ່ງຄືກັນເນາະ ໄປປຽບທຽບເບິ່ງກັບຄົນທີ່ເຂົາມີ ເຂົາເຮັດອີ່ຫຍັງ ເຂົາສ້າງອີ່ຫຍັງ ເຂົາໃຊ້ເວລາສ່ຳໃດ ເຂົາຄືຮັ່ງຄືມີ. ເຮົາຕ້ອງເອົາຈຸດໆນີ້ເນາະ ໄປປຽບທຽບເບິ່ງ ແລ້ວໄປເບິ່ງຈຸດທີ່ເຂົາຮັ່ງເຂົາມີ ເຂົາຮັ່ງເຂົາມີມາຈາກໃສເນາະ. ເຂົາມາໃນທາງທີ່ເຮົາເດີນບໍ່ ຫຼືວ່າຈັ່ງໃດເນາະ ຫຼືວ່າເຮົາຢາກຮັ່ງຢາກມີ ເຮົາກໍຕ້ອງໃຊ້ເວລາເນາະ. ເພາະວ່າຄົນທຸກຄົນນະ ທີ່ຄົນເຂົາຮັ່ງເຂົາມີ ເຂົາຕ້ອງໃຊ້ເວລາເນາະ. ເຂົາປ່ຽນແປງຕົວເອງເນາະ ປ່ຽນແປງຕົວເອງ ເຮັດທຸກຢ່າງ ແລ້ວກໍເອົາທີ່ເຈົ້າຂອງຖະໜັດທີ່ຈະເຮັດເປັນໄປໄດ້ເນາະ. ເພາະວ່າຫຼາຍໆຄົນນີ້ທີ່ເຂົາເຈົ້າຮັ່ງເຂົາເຈົ້າມີ ເຂົາເຈົ້າເອົາແນວທາງທີ່ເຂົາເຈົ້າຖະໜັດເດ້ເນາະ ບໍ່ແມ່ນແນວທາງທີ່ແບບໝູ່ປູທາງແລ້ວໄປເຮັດຕາມໝູ່ ບໍ່ແມ່ນເນາະ. ເອົາສິ່ງທີ່ເຈົ້າຂອງຖະໜັດທີ່ສຸດ ຫຼາຍໆຄົນກໍໄດ້ເນາະ ພີ່ນ້ອງເນາະ. ແນ່ນອນແຫຼະເນາະ ພີ່ນ້ອງເນາະ ຄືບ່າວກ້ອງເວົ້າຫັ້ນແຫຼະ ເປັນຫຍັງເຮົາຄືບໍ່ລວຍ ບໍ່ມີຄືຄົນອື່ນເຂົາເນາະ. ເຮົາຕ້ອງກັບໄປເບິ່ງສິ່ງທີ່ເຮົາຖະໜັດທີ່ສຸດເນາະ ສິ່ງທີ່ເຮົາຈະເຮັດໄດ້ ສິ່ງທີ່ເຮົາຈະດຳລົງຊີວິດໄປຕໍ່ໄດ້ ຕໍ່ຍອດຕົວເອງໄດ້. ເຮົາຕ້ອງໄປເບິ່ງຈຸດທີ່ເຮົາຈາກມາ ຫຼືຖອຍຫຼັງໄປຈັກກ້າວສອງກ້າວ ຈຸດ ໄປຫາເບິ່ງທີ່ຈຸດທີ່ເຈົ້າຂອງມາ ວ່າເຈົ້າຂອງນີ້ມັກອີ່ຫຍັງ ເຈົ້າຂອງຢາກເຮັດອີ່ຫຍັງທີ່ແທ້ຈິງເນາະ. ບາງທີເຮົາໄປເຮັດວຽກເຮັດງານກໍບໍ່ແມ່ນວ່າຈັ່ງໃດດອກ. ບາງຄົນທີ່ເຂົາເຈົ້າໄປເຮັດວຽກເຮັດງານ ບາງຄົນເຂົາເຈົ້າປະສົບຄວາມສຳເລັດ ມີເຮືອນມີຊານ ມີເງິນເກັບເປັນກ້ອນເປັນກຳ ບາງຄົນເນາະ ຄົນທີ່ເຂົາເຈົ້າເກັບໄດ້. ແຕ່ບາງຄົນທີ່ຫາຈັ່ງໃດກໍບໍ່ໄດ້ ຫາພໍຊິໄດ້ກໍບໍ່ໄດ້ ມີຄ່າໃຊ້ຈອກໃຊ້ຈ່າຍນັ້ນ ມີພາລະນັ້ນພາລະນີ້ເນາະ ກໍຕ້ອງມີເລື່ອງລາວແບບນີ້ແນ່ນອນເນາະ ພີ່ນ້ອງເນາະ. ເປັນຫຍັງເຮົາຄືບໍ່ໄດ້ເງິນ ເຮົາໄປເຮັດວຽກເຮັດງານຄືຄົນອື່ນເຂົາ? ເຮົາກໍຕ້ອງກັບໄປເບິ່ງຕົວເອງອີກເດ້ບັດນີ້ ຕົວເອງເຮັດອີ່ຫຍັງ ຕົວເອງໃຊ້ຈ່າຍອີ່ຫຍັງ ມັນຄືບໍ່ເຫຼືອ? ຢ່າເອົາແຕ່ຄົນອື່ນໄປປຽບທຽບ ຢ່າເອົາຄົນລວຍໄປປຽບທຽບກັບຕົວເອງ. ຈົ່ງພູມໃຈຕົວເອງທີ່ຕົວເອງເຮັດໄດ້ສ່ຳນີ້ ແລ້ວເວລາເຮັດນັ້ນເຮັດນີ້ ຢ່າເຮັດເຫຼືອຕົວເອງເນາະ. ເວລາເຮັດເຫຼືອຕົວເອງ ເຮົາຊິເມື່ອຍໃນພາຍຫຼັງເນາະ. ຄືວ່າຈັ່ງຊັ້ນ ເຊັ່ນນີ້ ເຮົາເຮັດເນາະ ເອົາແບບປັດຈຸບັນນີ້ໃນລາວເຮົາເນາະ ຄົນຫຼາຍໆຄົນເຮັດສວນມັນສວນຢາງ ເຮັດການກະເສດ ຫຼືທຸລະກິດຕ່າງໆນານາເນາະ. ຖ້າເຮົາເຮັດໃຫຍ່ເກີນກຳລັງເຮົາຫຼາຍເນາະ ຄິດຢາກໄດ້ຢູ່ ຢາກໄດ້ໃຫຍ່ ແຕ່ວ່າມັນເກີນກຳລັງເຮົາ. ບັດຕານີ້ເຮົາເຮັດໄດ້ຢູ່ເນາະ ເຮັດໄດ້ຢູ່ນີ້ ສົມມຸດນີ້ເຮົາປູກມັນປູກຫຍັງ ເຮົາເຮັດໄດ້ຢູ່ ບັດຕານີ້ເຮັດແລ້ວເບິດສູ່ຢ່າງສູ່ແນວ ບັດກັບມາເບິ່ງເງິນໃນກະເປົາຕົວເອງ ເອົ້າ ມັນຄືບໍ່ເຫຼືອ? ເອົ້າ ແມ່ນບໍ່ພີ່ນ້ອງ? ນີ້ແຫຼະທີ່ເຮົາເຮັດເກີນກຳລັງຕົວເອງ ແລ້ວມັນມາເມື່ອຍຕອນທ້າຍ ແລ້ວມັນມາທໍ້ຕອນທ້າຍ. ບັດຕານີ້ພີ່ນ້ອງເອີຍ ບໍ່ຮູ້ວ່າຊິໄປຕໍ່ຈັ່ງໃດ. ນີ້ແຫຼະ ເຮັດທຸກຢ່າງຕ້ອງເຮັດໃຫ້ມັນພໍປະມານ ເຮັດໃຫ້ມັນເຫຼືອກຳລັງເຈົ້າຂອງໃນພາຍຫຼັງແດ່ເນາະ. ແລ້ວຄົນທີ່ກຳລັງເມື່ອຍກຳລັງທໍ້ ກັບມາຊະ ກັບມາເບິ່ງຕົວເອງ ວ່າຕົວເອງນີ້ຕ້ອງການອີ່ຫຍັງ ຕ້ອງການເຮັດອີ່ຫຍັງທີ່ແທ້ຈິງ ຫຼືວ່າເຮົາຢູ່ໃນບ່ອນນັ້ນມັນບໍ່ແມ່ນແລ້ວເນາະ. ເຮັດວຽກເຮັດງານຫຼາຍປີແລ້ວ ກໍຍັງຢູ່ໃນຈຸດເດີມ ຍັງບໍ່ປ່ຽນບໍ່ແປງ ເຮືອນຊານບ້ານຊ່ອງ ຍັງບໍ່ທັນໄດ້ ທີ່ທາງກໍຍັງບໍ່ທັນເບີກ ບໍ່ທັນຫຍັງ. ກັບມາເບິ່ງໃໝ່ ກັບມາເລີ່ມຕົ້ນໃໝ່ ຫຼືວ່າມັນຖອຍຫຼັງໄດ້ເລັກໆນ້ອຍໆ ແລ້ວມາທົບທວນເບິ່ງວ່າເຮົາເຮັດທຸກມື້ນີ້ນະ ເຮົາເຮັດໄປມັນຊິໄດ້ຫຍັງບໍ່ນະ. ກັບໄປເບິ່ງວ່າມັນຊິມີຜົນດີຕໍ່ເຮົາບໍ່ ວ່າເຮົາຊິມີເງິນມີຄຳເກັບບໍ່. ເຮົາກັບມາທົບທວນເບິ່ງເນາະ. ບໍ່ແມ່ນວ່າບ້ານເຮົານີ້ ໃຜຊິກັບມາແລ້ວກະຕ້ອງປະສົບຄວາມສຳເລັດ ມັນບໍ່ແມ່ນເນາະ, ບ້ານເຮົານີ້ມັນບັນເທົາທຸກໄດ້ທຸກຢ່າງເນາະ. ເວລາເມື່ອຍກາຍ ເມື່ອຍໃຈ ຈາກວຽກຈາກງານມາຢູ່ບ້ານຢູ່ເມືອງເຮົາເນາະ, ມັນກໍມີຄວາມສຸກອີກຢ່າງໜຶ່ງ, ມີຄວາມສຸກກາຍ ສຸກໃຈ. ແຕ່ວ່າເລື່ອງເງິນຄຳນະ ເອົາອອກໄປກ່ອນເນາະ, ເອົາອອກໄປກ່ອນເນາະ. ສຳລັບຄົນທີ່ຢາກມາພັກຜ່ອນເນາະ ແລ້ວໄປສູ້ໃໝ່. ແຕ່ສຳລັບຄົນທີ່ຢາກມາສູ້ ມາຢູ່ບ້ານຢູ່ເມືອງເຮົາເອງເນາະ, ຢາກມາຢູ່ບ້ານຢູ່ເມືອງໃນບັ້ນປາຍຊີວິດເນາະ, ຕ້ອງມີເງິນກ້ອນເນາະ, ຕ້ອງມີເງິນກ້ອນຮອງຖົງໄວ້ ແລ້ວກໍຕ້ອງຄິດວ່າເຈົ້າຂອງນີ້ຊິເຮັດອາຊີບອີ່ຫຍັງ, ປະກອບອາຊີບອີ່ຫຍັງ ຊິຈະຕໍ່ຍອດໄດ້ເປັນເງິນທີ່ຈະດຳລົງຊີວິດຄອບຄົວເຮົາໄດ້ເນາະ. ມັນຕ້ອງມີແນວນີ້ໃດ໋ ທຸກມື້ນີ້ນະ, ມັນຕ້ອງເຮັດແນວນີ້, ຕ້ອງຄິດແນວນີ້, ຕ້ອງຄິດໄຕ່ຕອງວ່າເສດຖະກິດບ້ານເຮົາ ບ້ານເມືອງເຮົາຕ້ອງການອີ່ຫຍັງ, ບ້ານເມືອງເຮົາບໍ່ຕ້ອງການອີ່ຫຍັງ, ເຮົາກໍໄຕ່ຕອງເບິ່ງໃນຈຸດໆນັ້ນ. ແຕ່ວ່າບ້ານເຮົານີ້ ມັນຕ້ອງຈັ່ງໃດ? ມັນກໍຊິແຄ່ປ່ຽນແປງໃນຕອນລະດູທີ່ແບບ ລະດູຝົນເນາະ, ການທຳມາຫາກິນມັນກໍຊິງ່າຍແດ່ຈັກໜ້ອຍເນາະ, ແຕ່ວ່າລະດູແລ້ງກໍແລ້ງຄັກແລ້ງແນ່ ໃນຕາມຊົນນະບົດເຮົາ ຫາເງິນຫາຄຳກໍຍາກເລີຍ. ຖ້າວ່າລະດູຝົນ ເວົ້າຕາມຄວາມຈິງ ມັນມີລາຍໄດ້ເລັກນ້ອຍ ຫາກົບຫາຂຽດຂາຍ ແມງຈີນອອກຈີນາຍ ແມ່ນບໍ່ພີ່ນ້ອງ? ຫາສັດປ່າທີ່ແບບເຂົາເຈົ້າບໍ່ໄດ້ສະຫງວນ ເອົາມາຂາຍດຳລົງຊີວິດເຮົາ. ອັນນີ້ຢ່າເວົ້າກັນເດີເນາະພີ່ນ້ອງເນາະ, ເພາະວ່າການລ່າສັດຕ່າງໆນານາ ບາງບ່ອນບາງທີເຂົາເຈົ້າກໍຕ້ອງ ຈຸດທີ່ມັນດຳລົງຊີວິດເຮົາໄດ້ເດ້ພີ່ນ້ອງເອີຍເນາະ. ການທີ່ລ່າສັດທຳມາຫາກິນ ມັນເປັນວິຖີຊີວິດຂອງຊາວບ້ານເຮົາເນາະພີ່ນ້ອງເນາະ. ແຕ່ວ່າບາງຄົນຢາກມາຢູ່ຈິງໆຈັງໆ ຢາກມາເຮັດນັ້ນເຮັດນີ້ ມີເງິນກ້ອນມາແຮ່ງດີເນາະພີ່ນ້ອງເນາະ, ມັນຊິດຳລົງຊີວິດເຮົາ ແລ້ວກໍຕໍ່ຍອດໃຫ້ເຮົາໄດ້ເນາະ. ຖ້າວ່າຄົນທີ່ເຂົາເຈົ້າວາງແຜນມາດີ ແລ້ວມີເງິນເກັບເປັນກ້ອນເປັນກຳໄດ້ ໂອເຄເລີຍໃນຈຸດໆນັ້ນເນາະ. ໄປຢູ່ໃສເນາະ ກໍບໍ່ທໍ່ບ້ານເຮົາ ເພິ່ນວ່າເນາະ, ແມ່ນເນາະ. ແຕ່ວ່າບ້ານເຮົາມັນກໍຕ້ອງ ທຸກມື້ນີ້ຕ້ອງມີເງິນເນາະ, ຕ້ອງມີເງິນ ເພາະວ່າເງິນນີ້ຄືໂຕແປເລີຍ. ຊິຄອບຄົວສະບາຍກໍເງິນເນາະ, ຢາກມີທີ່ມີທາງທຳມາຫາກິນກໍຄືເງິນ, ຢາກເຮັດຢາກສ້າງຫຍັງກໍຄືເງິນ, ຢາກໄດ້ພາຫະນະອີ່ຫຍັງກໍຄືເງິນເນາະພີ່ນ້ອງ. ທຸກມື້ນີ້ຕັດສິນກັນໂດຍເງິນເນາະ, ບາງທີມິດຕະພາບຍັງຕັດຂາດໂດຍເງິນເນາະ. ເຮົາຕ້ອງຫາໃນຈຸດໆນັ້ນເນາະ, ຫາເງິນມາເຮັດມາສ້າງ. ແຕ່ວ່າເງິນມັນຄືຫາຍາກແທ້, ບາງຄົນແບບວ່າ ແມ່ນ ເງິນຫາຍາກອີ່ຫຼີເນາະ, ບໍ່ຖຽງເນາະ. ບ່າວກ້ອງກໍໄປເຮັດງານມາຄືກັນ ເກືອບປີສອງປີ ໄດ້ເງິນມາ ກໍບໍ່ໄດ້ວ່າຈັ່ງຊັ້ນຈັ່ງຊີ້ດອກ, ກໍບໍ່ໄດ້ ມັນໄດ້ບໍ່ທີ່ຕາມທີ່ເຮົາຄາດຫວັງໄວ້ວ່າມັນຊິໄດ້ໃນຈຸດໆນັ້ນນະ, ແຕ່ວ່າມັນໄດ້ຫຼຸດລົງທີ່ຈຸດເຮົາຕັ້ງໄວ້ນັ້ນນະພີ່ນ້ອງ. ບ່າວກ້ອງນະ ກໍຄືວ່າແຫຼະ ຄ່າໃຊ້ຈ່າຍຕ່າງໆນານາ ພາລະຕ່າງໆນານາມັນຫຼາຍເນາະ, ເຮົາຫາເງິນຫາຄຳ ມັນກໍເລີຍແບບເບິດໄປໃນຈຸດໆນັ້ນເນາະ, ເງິນເດືອນເງິນດາວເຮົາອອກໄປໃນຈຸດໆນັ້ນ. ຊິວ່າເຮັດງານສອງຄົນເກັບເງິນເກັບຄຳ ບາງທີພາລະແຕ່ລະບ້ານ ບາງທີເຮົາມາຢູ່ນຳກັນຢູ່ເດ້, ບໍ່ແມ່ນວ່າເຮົາຊິຕັດຂາດພໍ່ແມ່ ຝັ່ງນັ້ນຝັ່ງນີ້ເລີຍບໍ່ໄດ້ເດ້ເນາະ. ເຮົາຕ້ອງດູແລເພິ່ນໃຫ້ເຖິງທີ່ສຸດໃນຈຸດທີ່ເຮົາດູແລໄດ້ ທັງທີ່ເພິ່ນຍັງຢູ່ນຳເຮົາຢູ່ເນາະ. ເຮົາຕ້ອງແພງພໍ່ແພງແມ່ ເຖິງວ່າເຮົາຊິທຸກສ່ຳໃດກໍແລ້ວແຕ່. ສຳລັບບ່າວກ້ອງນະ, ສຳລັບຄົນອື່ນບໍ່ຮູ້, ແຕ່ສຳລັບບ່າວກ້ອງກັບເມຍເນາະ ກັບສາວນ້ອຍ ຄິດຈັ່ງຊີ້ ເບິ່ງພໍ່ແມ່ໃຫ້ດີທີ່ສຸດ ທີ່ເພິ່ນຍັງຢູ່ນຳເຮົາໄດ້. ເພິ່ນຢາກຫຍັງ ອັນໃດທີ່ເຮົາຫາໄດ້ ຫາໃຫ້ເພິ່ນກິນຊະກ່ອນເນາະ. ເພາະວ່າຄວາມຄິດຮອດຄິດເຖິງ ເຮົາຈາກບ້ານຈາກເມືອງ ເຮົາໄປເຮັດວຽກງານ ຄວາມຄິດຮອດພວກເຈົ້າຄືຫຍັງ? ບໍ່ແມ່ນບ້ານເດ້ ຄືພໍ່ແມ່. ເຫັນໜ້າພໍ່ແມ່ນີ້ຄືອົບອຸ່ນຫຼາຍເນາະ, ຄືອົບອຸ່ນຫຼາຍ ມີຄວາມສຸກຫຼາຍ. ເວລາເມື່ອຍເວລາທໍ້ໄດ້ເວົ້າໂທລະສັບກັບພໍ່ກັບແມ່ຢູ່ບ້ານ ໂອ້ຍ ມີແຮງໃຈຫຼາຍເນາະ, ມີແຮງໃຈຫຼາຍ. ຄືແບບເຮັດງານເມື່ອຍໆນະ ໄດ້ເວົ້າກັບພໍ່ກັບແມ່ ຫຼືໄດ້ເວົ້າຄໍວິດີໂອກັບລູກກັບເຕົ້າ ກັບຄອບຄົວເຮົານະ ມັນມີແຮງໃຈ. ຈັກມີຄວາມສຸກແບບໃດແຫຼະ ມັນອະທິບາຍແບບ ມັນເລິກແຮງນະ ມັນເລິກແຮງ. ອະທິບາຍແບບມັນມີຄວາມເບີກບານສຳ ລ້ານໃຈ ແບບມ່ວນໃນໃຈນີ້ ອະທິບາຍຈັ່ງຊີ້ຊະ ສຳລັບບ່າວກ້ອງ ມັນມ່ວນໃນໃຈ ມີຄວາມຮູ້ສຶກ ແລ້ວມັນມີພະລັງ ມັນເຮັດໃຫ້ເຮົາຮຶກສູ້ໄດ້ຫັ້ນນະ. ເອົາອີ່ຫຼີເດ້ ບໍ່ແມ່ນເວົ້າຫຼິ້ນໆ ເລື່ອງນີ້ມັນເປັນຄວາມຮູ້ສຶກສຳລັບບ່າວກ້ອງເນາະ ທີ່ມີຕໍ່ພໍ່ແມ່. ຄືໜ້າເທດສະການຕ່າງໆ ສຳລັບບ່າວກ້ອງມາໄດ້ ໂອ້ຍ ບ່າວກ້ອງມາກາບພໍ່ແມ່ມາ ຄືເທດສະການສົງການນີ້ ມາລົດນ້ຳດຳຫົວພໍ່ແມ່ເນາະ ພໍ່ແມ່ກໍຜູກແຂນເອົາໂຊກເອົາໄຊໃຫ້ ສົງການປີໃໝ່ ເຮົາກໍມາກາບພໍ່ແມ່ ມາໄຫວ້ພໍ່ແມ່ສ່ຳນີ້ ເຮົາກໍມີຄວາມສຸກແລ້ວ ເຮົາກໍໄປກັບສູ່ໃໝ່ ສຳລັບເຮົາບັດນີ້ ກັບໄປເຮັດການງານທີ່ເຮົາວາງໄວ້ ບາງຄົນມີທຸລະກິດຕ່າງໆນານາ ກໍໄປເຮັດໃນຈຸດໆນັ້ນ ມັນມີແຮງຮຶກ ມັນມີເປົ້າໝາຍທີ່ເຮົາຢາກເບິ່ງຄອບຄົວ ເຮົາຈະເຮັດທຸກວິຖີທາງເພື່ອຫາເງິນຈຸນເຈືອຄອບຄົວ ເບິ່ງຄອບຄົວໃຫ້ມັນໄດ້ ແມ່ນບໍ່? ຫຼາຍໆຄົນນີ້ຄິດແບບນີ້ແນ່ນອນເນາະ ບ່າວກ້ອງບໍ່ເວົ້າເດ້ ບາງຄົນວ່າ ຕ້ອງ ຄັນຊິເລືອກຢູ່ ເພິ່ນວ່າເນາະ ຕ້ອງເລືອກຢູ່ຂ້າງໃດຂ້າງໜຶ່ງນະ ແມ່ນຄວາມເພິ່ນເນາະ ເລື່ອງນີ້ເນາະ ແຕ່ວ່າເຮົາກໍຕ້ອງເບິ່ງພໍ່ແມ່ຄືເກົ່າເນາະ ພີ່ນ້ອງເນາະ ຢາກເຮັດຢາກສ້າງຢູ່ນີ້ ກໍຕ້ອງໂທຖາມຂ່າວຖາມຄາວພໍ່ແມ່ຄືເກົ່າເນາະ ພີ່ນ້ອງເນາະ ວ່າເພິ່ນກິນຢູ່ແນວໃດ ມີເງິນມີຄຳບໍ່ ອັນໃດທີ່ເຮົາຊ່ວຍເຫຼືອໄດ້ ເຮົາກໍຕ້ອງຊ່ອຍຊັບພອດພໍ່ແມ່ຊະກ່ອນເນາະ ເພາະວ່າຈັ່ງໃດກໍຊິຮອດຝັ່ງຮອດຝາກັນ ພໍ່ແມ່ເຮົານີ້ຢູ່ເບື້ອງຫຼັງທີ່ເຮັດທີ່ສ້າງໄວ້ ນີ້ແຫຼະຄືບ່າວກ້ອງມາ ພໍ່ເຖົ້າແມ່ເຖົ້າ ປູທາງທຳມາຫາກິນໃຫ້ ຕຽມທີ່ຕຽມທາງ ເຮັດສວນເຮັດໄຮ່ຕຽມໄວ້ຖ້າ ເພື່ອຮອງຮັບເວລາລູກເຕົ້າມາແຕ່ກຸງເທບກຸງໄທ ມາແຕ່ເຮັດວຽກເຮັດງານ ຢາກໃຫ້ລູກມີວຽກມີງານເຮັດ ຢາກໃຫ້ລູກມີລາຍໄດ້ ເຖິງວ່າມັນຊິບໍ່ໄດ້ທຸກມື້ທຸກມື້ ມັນເປັນລາຍປີ ແຕ່ວ່າເຮົາກໍຍັງມີລາຍໄດ້ເນາະ ເຖິງວ່າບໍ່ຫຼາຍ ແຕ່ກໍຍັງມີເງິນໝູນ ໃຊ້ຈ່າຍໃນຮອບປີເນາະ. ເອົາ ໂອເຄພີ່ນ້ອງ ຖ້າວ່າຈັ່ງໃດກະຂໍຄຳແນະນຳຈັກໜ່ອຍວ່າບ່າວກ້ອງເວົ້າຜິດເວົ້າຖືກຈັ່ງໃດເນາະ ຂໍຄຳແນະນຳຈາກພໍ່ແມ່ພີ່ນ້ອງ FC ທັງຝັ່ງໄທຝັ່ງລາວເນາະ ແລະກະຕ່າງປະເທດທີ່ເພິ່ນຍັງແວະໃຫ້ກຳລັງໃຈບ່າວກ້ອງຕະຫຼອດມາເນາະພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ຂອບຄຸນຄັບ.